ຄົນຢ່າຟ້າວເບື່ອເດີ ຊ່ວງນີ້ມີແຕ່ໄຂ່ ໄຂ່ ເພາະວ່າຊ່ວງນີ້ເຮົາກຳລັງໄດ້ຂາຍໄຂ່ເນາະ ກໍເລີຍວ່າບໍ່ໄດ້ຖ່າຍແບບອື່ນໃຫ້ເບິ່ງດອກ ກະຊ່ວງນີ້ກະເບິ່ງໄຂ່ໄປກ່ອນເນາະ. ຖ້າເອົາໄຂ່ແມ່ບ້ານນີ້ໄປຂາຍນີ້ນະ ເຊື່ອວ່າຕ້ອງໄດ້ໄປນຳກັນ ໄປຂາຍນຳກັນຫຼາຍໆຄົນ ຕ້ອງໂດຍອ້າຍ ໄປກັນ ໄປນຳກັນເບິດ. ເອົາໄຂ່ໃຫ້ມັນກະຊິງ່າຍຄືພວກໄຂ່ແບບນີ້ ໜ້າຈະປະມານນີ້ ເພິ່ນຈຶ່ງວ່າຊິເອົາໄປໃຫ້ພີ່ນ້ອງເພິ່ນ ແຕ່ກໍຂອບໃຈເພິ່ນໄດ໋ທີ່ເພິ່ນມາທີ່ເພິ່ນເນາະ. ອາທິດນີ້ກະ ຖ້າໄລ່ສະເລ່ຍແລ້ວກະ 40 ກວ່າແຜງແຫຼະທີ່ຈະໄດ້ຂາຍ. ສຳລັບແມ່ຄ້າມືໃໝ່ກໍຖືວ່າດີໃຈແລ້ວ. ສະບາຍດີທຸກຄົນ, ມື້ນີ້ມາພົບກັບຊັນນີໃນຊ່ອງຊັນນີແຊນແນວເນາະ. ມື້ນີ້ຊັນນີຊິກຽມໄຂ່ໄປສົ່ງເຂົາເຈົ້າມື້ອື່ນ. ເຂົາເຈົ້າສັ່ງ 22 ແຜງເນາະ. ໂຕນີ້ຈະບໍ່ແມ່ນລູກຄ້າປະຈຳເນາະ, ແຕ່ວ່າເຮືອນເພິ່ນຫັ້ນມີງານເນາະ, ເພິ່ນຈະສັ່ງໄປເຮັດພະໂລ້ກັບໄປເຮັດອັນສະຫຼັດລາວເນາະ, ແຕ່ວ່າເພິ່ນສັ່ງໄປ ເຮືອນເພິ່ນມີງານ ກໍເລີຍວ່າສັ່ງນຳຊັນນີເນາະ. ຄົນທີ່ຢູ່ຫ້ອງການນັ້ນແຫຼະ ເພິ່ນຈະສັ່ງ ແຕ່ກໍບໍ່ແມ່ນລູກຄ້າປະຈຳນະ. ຊັນນີກໍເລີຍໄດ້ກຽມໃຫ້ເພິ່ນເນາະ, ເວລາຊັນນີໄປຫ້ອງການເນາະ ຊັນນີກໍຊິເອົາໄວ້ໃນລົດຫັ້ນ, ເວລາເພິ່ນເລີກການໃຫ້ເພິ່ນເອົາລົດເພິ່ນມາໃສ່ແບບນີ້. ກຽມໄວ້ຕອນນີ້ເນາະ. ເພິ່ນວ່າໃຫ້ແຍກ ເພາະວ່າເພິ່ນຈະເອົາໄປແບ່ງໃຫ້ພີ່ນ້ອງແດ່ເນາະ. ໂຕນີ້ເພິ່ນກໍບໍ່ໄດ້ເອົາໃສ່ຂອງກິນເບິດດອກ. 22 ແຜງ ເພິ່ນວ່າເພິ່ນຊິແບ່ງເຮັດເປັນ ເອົາໄວ້ໃຫ້ພີ່ນ້ອງແຕ່ລະຄົນແດ່ ແລ້ວກໍໃສ່ຂອງກິນແດ່ຊີ້ນະ. ມື້ນີ້ຊັນນີກໍໄປເລາະສົ່ງໄຂ່ ຕ່າງວ່າໄປຫຼິ້ນນຳໝູ່ແດ່ ສຽງເປັນຫວັດໜ້ອຍໜຶ່ງ ແຕ່ກໍມາເອົາໄຂ່ໃສ່ຖົງປະໄວ້ກ່ອນ. ເພິ່ນສັ່ງໄວ້ກໍຄື 22 ເນາະ ແລ້ວໂຕນີ້ຫັ້ນ ເພິ່ນວ່າໃຫ້ເອົາໃສ່ໃນແຜງຫັ້ນຫ້າແຜງປະໄວ້ ແລ້ວເພິ່ນຈຶ່ງຊິເອົາແຜງມາສົ່ງຢູ່ຫ້ອງການ. ລະສ່ວນທີ່ເຫຼືອເນາະ ສ່ວນທີ່ເຫຼືອແມ່ນໃຫ້ເອົາໃສ່ເປັນຖົງແບບນີ້ປະໄວ້ ເພື່ອວ່າແບບພີ່ນ້ອງເພິ່ນມາເຮືອນ ແລ້ວເພິ່ນຊິເອົາຢາຍພີ່ນ້ອງແບບນີ້ເນາະ ຕ່າງວ່າເປັນການອຸດໜູນອັນນີ້ໄປນຳ. ຈາກນີ້ກໍຈະໄລ່ລາຄາສົ່ງໃຫ້ເພິ່ນເບິດ ກໍຄືວ່າ ຊັນນີຈະໄລ່ 45,090 ບາດໃຫ້ອີກລະ. ໄຂ່ນີ້ຕົກຕະຫຼອດເວລາຊັນນີຈັບເນາະ. ຊັນນີຈະໄລ່ລາຄາສົ່ງໃຫ້ເພິ່ນເບິດເລີຍ ເພາະວ່າເພິ່ນຊື້ຫຼາຍເນາະ. ມື້ວັນທິດຊັນນີກໍຊິໄດ້ໄປສວນອີກ ໄປເອົາມາປະໄວ້ອີກ. ເຮົາກໍຈະເກັບແບບນີ້ປະໄວ້ ເກັບປະໄວ້ ສຽງຈະເປັນຫວັດໜ້ອຍໜຶ່ງເນາະ. ຊ່ວງນີ້ອາກາດມັນຄ່ອນຂ້າງວ່າຮ້ອນໆ ໜາວໆ ນະ. ຕອນນີ້ກໍກິນຢາສອງເມັດ ປະໄວ້ ຢາດີຫວັດ ສຽງກໍຈະປ່ຽນໄປແດ່ໜ້ອຍໜຶ່ງ. ເອົາໄປສົ່ງເພິ່ນ ແລ້ວກະມື້ວັນຈັນພຸ້ນແຫຼະ ເພິ່ນຈຶ່ງຊິເອົາແຜງມາໃຫ້. ເພິ່ນວ່າຕ່າງຊື້ຊ່ວຍຊັນນີແດ່ ແລ້ວກະເອົາແຈກພີ່ນ້ອງແດ່. ເພິ່ນກໍມີສວນຄືກັນເນາະ ເພິ່ນກໍມີສວນຄືກັນ ແຕ່ວ່າເພິ່ນບໍ່ໄດ້ລ້ຽງເປັດລ້ຽງໄກ່ແບບນີ້ເນາະ ເພິ່ນກໍຊິໄວ້ໄປກິນແດ່. ທີ່ຈິງເນາະ ຖ້າເປັນງານນ້ອຍນະ ເຮົາເຮັດສະຫຼັດນະ ເຮົາເຮັດສະຫຼັດນີ້ມັນຈະໃສ່ປະມານຫ້າແຜງນີ້ກໍໄດ້ລະ ເຮັດສະຫຼັດລາວເດ້. ແຕ່ຕ່າງວ່າຊ່ວຍກັນເນາະ ເພິ່ນຢາກອຸດໜູນ ກໍເລີຍວ່າ ນີ້ລາຍລາຄານີ້ໃຫ້ເບິດເລີຍ. ໂອ້ ຕົວນີ້ລືມໄປ 22 ແຜງ. ມັນຈະມີໂຕອັນນັ້ນອີກ ມັນຈະມີລາຄາໂຕໜຶ່ງທີ່ມັນນ້ອຍໆເນາະ ກະນ້ອຍພໍດີກິນເນາະ ເດັກນ້ອຍກິນກະອີ່ມ. ຊັນນີຈະຂາຍໃຫ້ເພິ່ນ 40 ພັນ ຈະມີຫ້າແຜງ. ຊັນນີກໍຈະແຍກ ຈະໄລ່ລາຄາເນາະ ແຜງ ຈະເຮັດຈັ່ງຊີ້ປະໄວ້. ຊ່ວງນີ້ຈະເມື່ອຍແດ່ໜ້ອຍໜຶ່ງ ເມື່ອຍນຳເປັນຫວັດນະ. ຮູ້ສຶກວ່າຕອນແລງມານະປວດຕົນປວດໂຕ ກໍຄິດວ່າແມ່ນຕົວເອງເປັນໂຄວິດບໍ່ ປວດເບິ່ງກໍບໍ່ໄດ້ເປັນ ແຕ່ວ່ານອນກາງຄືນນີ້ຄ່ອນຂ້າງວ່າເມື່ອຍ. ໄປຫ້ອງການທຸກມື້ ຊັນນີກໍເອົາໄປນຳນະ ຈະເອົາໄວ້ທ້າຍລົດຫັ້ນ ເພາະວ່າໝູ່ຊັນນີຈະຂາຍຊ່ວຍ ແຕ່ວ່າບໍ່ໄດ້ຮັບແບບວ່າເອົາໄປ 10 ແຕະ 20 ແຕະລະອັນ ຈຶ່ງເອົາເງິນມາໃຫ້ ບໍ່ແມ່ນ ເພິ່ນຈະໄປເກັບອໍເດີ ເກັບອໍເດີໄດ້ແລ້ວ ລະຈຶ່ງມາສັ່ງຊັນນີ ບອກວ່າໃຫ້ຊັນນີເອົາໄປໃຫ້ເນາະ ໃຫ້ຊັນນີເອົາໄປໃຫ້ ຊັນນີກໍເອົາໄປປະໄວ້ລົດຫັ້ນລະ. ຕອນແລງເພິ່ນເລີກການ ເພິ່ນກໍມາແວ່ເອົາຢູ່ຫ້ອງການເນາະ ເພາະວ່າເປັນທາງຜ່ານຫ້ອງການເພິ່ນຢູ່ແລ້ວ. ເຮືອນເພິ່ນກໍຢູ່ແຖວໃກ້ໆຫ້ອງການຊັນນີຫັ້ນແຫຼະ ເວລາເພິ່ນກັບບ້ານເນາະ ເພິ່ນມາເພິ່ນກໍຈະມາແວ່ຫ້ອງການຊັນນີກ່ອນ ແບບນີ້. ທຸກຄົນຢ່າຟ້າວເບື່ອເດີ ຊ່ວງນີ້ມີແຕ່ໄຂ່ກັບໄຂ່ ເພາະວ່າຊ່ວງນີ້ເຮົາກຳລັງໄດ້ຂາຍໄຂ່ເນາະ ກໍເລີຍວ່າບໍ່ໄດ້ຖ່າຍແບບອື່ນໃຫ້ເບິ່ງເນາະ ກະຊ່ວງນີ້ກະເບິ່ງໄຂ່ໄປກ່ອນເນາະ ເບິ່ງແມ່ຄ້າຂາຍໄຂ່ໄປກ່ອນ ຢ່າຟ້າວເບື່ອເທື່ອເດີ ມື້ໜ້າຊິພາໄປເບິ່ງສວນຊັນນີ. ກະລ້ອມຮົ້ວຫັ້ນໃກ້ຊິແລ້ວແລ້ວ ເທື່ອໜ້າກໍຊິເປັນແມ່ຄ້າຂາຍທຸລຽນເດີເນາະ ທາງນີ້ເນາະ ຊ່ວງນີ້ຂາຍໄຂ່ໄປກ່ອນ ຈະເຫັນຂາຍໄຂ່ຕະຫຼອດ ຍາມໃດຢູ່ໃນຄລິບກະກຽມໄຂ່ໄປຂາຍຕະຫຼອດ. ຄືເດືອນໜ້ານີ້ນະ ວັນທີ 2 ຫາວັນທີ 5 ຊັນນີກໍຊິໄປບ້ານ ຊິໄປໝໍສາມ ຊັນນີຂຽນໃບລາພັກ ຂຽນໃບລາພັກໄວ້ແລ້ວ ຊັນນີຈະພັກອາທິດໜຶ່ງເນາະ ກໍຊິມີຄລິບໃໝ່ໆມາອັບເດດເນາະ ກໍຄືຊັນນີຈະໄປຖ່າຍຄລິບຍ້ອນໄວຊັນນີເນາະ ເພາະວ່າຊັນນີມັກໄປຊ່ອນໄປສະຢູ່ບ້ານນະ ຊັນນີມັກແບບນັ້ນເນາະ ຊັນນີກໍຊິພາໄປ ພາທຸກຄົນໄປເບິ່ງວ່າຊີວິດຕອນຊັນນີຍັງນ້ອຍຫັ້ນ ຊັນນີເຮັດຫຍັງແດ່ ໄປໃສ ເຮັດຫຍັງ ມັກໄປຊ່ອນຂະໜາດ ຊ່ອນຢູ່ທົ່ງນານະ ສາວວ່າຊິພາໄປ ກຽມໄປເຮັດບຸນເດ້ທຸກຄົນ ໄປເຮັດບຸນ ກ່ອນທີ່ເຮົາຈະໄປເຮັດບຸນນີ້ ຊັນນີຊິໄປອັນນັ້ນກ່ອນ ຕ້ອງໄດ້ໄປສວນເນາະ ເພາະວ່າທຸກຄົນກໍໜ້າຈະເຫັນແລ້ວເນາະ ເພາະວ່າຊັນນີໄດ້ໄປເກັບດອກໄມ້ນະ ດອກໄມ້ໂຕນັ້ນແຫຼະ ຊັນນີຊິເອົາໄປເຮັດບຸນ ເອົາໄປໃຊ້ໃນງານບຸນຢູ່ບ້ານເນາະ ບໍ່ໄດ້ຊື້ທຸກຄົນ ເຮົາມີແລ້ວເຮົາເອົາໂຕນີ້ໄປ ຕອງຖ້າມີຫຼາຍເຮົາກໍຈະຕັດຢູ່ໃນສວນໄປ ເພາະວ່າໄດ້ໃຊ້ຕອງ ໄດ້ໃຊ້ດອກໄມ້ເນາະ ເຮົາເຮັດບຸນເຮັດງານເນາະ ເຮົາຈະໄດ້ໃຊ້ຕອງກັບດອກໄມ້ຫຼາຍ ໂຕໃດທີ່ເຮົາປະຢັດໄດ້ເຮົາກໍເອົາໄປເນາະ ແລ້ວກໍຊິໄດ້ພາກັນອອກຕະຫຼາດຢູ່ພີ້ແດ່ ຄືເຮົາຊື້ຜັກ ຊື້ຂອງກິນ ຊື້ອີ່ຫຍັງຫັ້ນນະ ວັດຖຸດິບຈາກນະຄອນຫຼວງວຽງຈັນໄປໄຊຍະນະ ມັນຈະຖືກກ່ອນ ເພາະວ່າຢູ່ພີ້ມັນມີຕະຫຼາດຂາຍສົ່ງຢູ່ໄຊຍະເນາະ ສົມມຸດວ່າເຮົາມີບຸນມີງານຫຍັງ ເຮົາ ບາງເທື່ອເຮົາກໍຈະໄປຊື້ຈາກສວນຄົນຮູ້ຈັກ ຄືສະຫຼັດແບບນີ້ເນາະ ກໍໄປເລາະຖາມຢູ່ໃນບ້ານຫັ້ນແຫຼະເນາະ ວ່າອັນ ຜ່ານມາຊັ້ນດອກ ດຽວນີ້ກໍບໍ່ຮູ້ວ່າມັນຈະມີແບບວ່າຂາຍ ແບບເປັນຂາຍສົ່ງຂາຍຍົກບໍ່ ແຕ່ວ່າຜ່ານມານີ້ ຖ້າມີບຸນມີງານຫຍັງຫັ້ນນະ ບາງເທື່ອກໍໄປບອກເຂົາເຈົ້າເນາະ ຜູ້ທີ່ປູກຜັກເນາະ ທີ່ເຮົາຮູ້ຈັກເນາະ ບອກເຂົາເຈົ້າວ່າ ອັນ ເອົາໄວ້ໃຫ້ແດ່ເດີ ຜັກສະຫຼັດ ຜັກຫອມ ອັນນັ້ນອັນນີ້ເນາະ ເຮົາກໍໄປສັ່ງເຂົາເຈົ້າໄວ້ ແຕ່ວ່າດຽວນີ້ໜ້າຈະສະດວກສະບາຍຂຶ້ນແລ້ວ ແຕ່ວ່າຕະຫຼາດມັນຈະເປັນຕະຫຼາດນ້ອຍເນາະ ລາຄາມັນກໍຈະແພງ ສ່ວນຫຼາຍ ຄອບຄົວຊັນນີເນາະ ຈະໄປຊື້ຢູ່ຕະຫຼາດຂົວດິນເນາະ ເປັນຕະຫຼາດຕອນເຊົ້າຫັ້ນນະ ເພິ່ນຈະຂາຍເປັນລາຄາສົ່ງທຸກຄົນ ຈະຂາຍລາຄາສົ່ງ ຊື້ໄປແຕ່ທີ່ຫັ້ນ ມັນຈະສະດວກກວ່າ ແລ້ວກໍມັນກໍປະຢັດງົບເຮົາອີກເນາະ ເພາະວ່າເຮົາເຮັດເຮືອນບຸນຈັ່ງຊັ້ນ ມັນຕ້ອງໄດ້ໃຊ້ງົບຫຼາຍເນາະ. ກະມີຫຼາຍຢ່າງເດ້ທີ່ຕ້ອງກຽມເນາະ ກະຕ້ອງໄດ້ກຽມແຕ່ດຽວນີ້ເນາະ ຢູ່ບ້ານທາງນ້າສາວກະກຽມເຄື່ອງທານ ກຽມອີ່ຫຍັງໄວ້ຫຼາຍໆຢ່າງ ເຮົາກະກຽມໄປສົມທົບ ໄປສົມທົບເພິ່ນເປັນຂອງຢູ່ຂອງກິນແບບນີ້ເນາະ ເຮົາຕ້ອງໄດ້ຊື້ໄປ. ກະມີແຕ່ ຄືຊິແມ່ນແມ່ຕິເບາະ ອ້າຍນ້ອງແມ່ເຂົາເຈົ້າຈະມີກຸ່ມລົມກັນເນາະ ວ່າຊິເຮັດເມນູໃດເນາະ ກະໜ້າຈະແມ່ນແມ່ທີ່ເປັນຄົນໄປອອກຕະຫຼາດເນາະ ຊັນນີ ຕ້ອມ ອ້າຍກະຊິໄດ້ໄປຊ່ວຍ ເພາະວ່າຊື້ເຄື່ອງຫຼາຍ ໄປລະ ເຮົາກະກຽມໄວ້ແຕ່ເນີ່ນໆເນາະ ເຮົາຮູ້ວ່າຊິເຮັດເມນູຫຍັງ ລະເຮົາກະຕ້ອງໄດ້ຊອກຕະຫຼາດເນາະ ວ່າເຮົາຊິໄປຊື້ເມນູນີ້ຢູ່ຕະຫຼາດໃດ. ໂອ້ຍ ຫຼັງຈາກນີ້ລືມຫອມບໍ່ຈັກ ແຕ່ວ່າໄປຂົວດິນສ່ວນຫຼາຍຢາກວ່າຄົບ ຊີ້ນໝູ ໄຂ່ນີ້ນະ ຕ້ອງ ແບບ ເຮົາຕ້ອງໄດ້ເອົາຈາກສວນເຮົາໄປຢູ່ແລ້ວ ລະຊັນນີຄິດວ່າ ຕອນຊັນນີໄປບ້ານນີ້ ໜ້າຈະບໍ່ມີຄົນຂາຍໄຂ່ໃຫ້ພໍ່ບໍ? ຖ້າບໍ່ມີຄົນຂາຍໄຂ່ໃຫ້ພໍ່ເນາະ ຊັນນີຊິເອົາໄປບ້ານນຳ ມີເທົ່າໃດຊັນນີເອົາໄປກ່ອນ ມີເທົ່າໃດຊັນນີຊິເອົາໄປກ່ອນເນາະ ຊັນນີຊິເອົາໄປຂາຍຢູ່ພຸ້ນ ໄປຂາຍລາຄາສົ່ງເລີຍ ເຊື່ອວ່າຢູ່ພຸ້ນກະລາຄາກະແພງຄືກັນ. ເອົາໄປຂາຍ ໄປເປີດທ້າຍຂາຍ ຂາຍຫຼາຍຄົນບໍ່ອາຍດອກທຸກຄົນ. ປົກກະຕິຕອນຍັງນ້ອຍ ພາກັນໄປຂາຍຜັກນະ ຈະເປັນຄົນຂີ້ອາຍ ແຕ່ຢາກໄດ້ເງິນ ພາກັນໄປຂາຍຜັກ ຂາຍແດ່ອາຍແດ່ ຫຼືວ່າໄດ້ເງິນມາ ໂອ້ ຍ່າງກັນຂາຍຜັກບົ້ງ ຕອນຍັງນ້ອຍ ຂາຍເປັນມັດເດ້ ພາກັນໄປເກັບຜັກບົ້ງໄປຂາຍ. ຍາມບໍ່ໄດ້ຂາຍກະອາຍເນາະ ຍາມໄດ້ເງິນມາກະຢາກມີສ່ວນຮ່ວມ ປັນກັນ. ຖ້າເອົາໄຂ່ໄປບ້ານນີ້ໄປຂາຍນີ້ນະ ເຊື່ອວ່າຕ້ອງໄດ້ໄປນຳກັນ ໄດ້ຂາຍນຳກັນຫຼາຍໆຄົນ ຕ້ອງໂຕຍອ້າຍ ໄປນຳກັນເບິດ. ໄປຊຸມນີ້ໜ້າຈະມ່ວນ ເພາະວ່າໄປຫຼາຍຄົນ ມົດກະໄປ ເພິ່ນບໍ່ເຄີຍໄປຈັກເທື່ອ ເມຍສາຕີນະ ເພິ່ນບໍ່ເຄີຍໄປບ້ານສາມີເພິ່ນຈັກເທື່ອ. ຊຸດນີ້ເພິ່ນຊິໄປ ເຕັມທີ່ແລ້ວ ອ້າຍນ້ອງໄປຄົບ ເອົາລົດໄປຫຼາຍໆຄັນ ແລ້ວພາກັນໄປເລາະ ແລ້ວວຽກແລ້ວກະໄປເລາະ ຊະນີ້ກະພັກວຽກເຜື່ອໄວ້ເນາະ ງານກະສີ່ມື້ ງານສີ່ມື້ ຊະນີ້ພັກເຈັດມື້ ເພື່ອເດີນທາງໄປກັບ ເພື່ອຫຼິ້ນສອງມື້ ກະຖືວ່າໂອເຄ ໝູ່ກະຊິມາຫາຢູ່ຫັ້ນຊີ້ນະ ກະຄືຊິມ່ວນ ບໍ່ໄດ້ເຈີກັນດົນແລ້ວເດ້. ໝູ່ສະໄໝຕອນຮຽນນຳກັນ ມາຮຽນຢູ່ວຽງຈັນ ກະຮຽນຄົນລະຢ່າງ ຮຽນຈົບແລ້ວເຂົາເຈົ້າກະກັບບ້ານເລີຍຊີ້ນະ ເຫຼືອແຕ່ຊະນີ້ແຫຼະຢູ່. ຕັ້ງໃຈໄວ້ມື້ນີ້ ຊະນີ້ຕັ້ງໃຈວ່າຊິໄປເອົາໝາຢູ່ເຮືອນມາລ້ຽງເນາະ ຊິໄປເອົາໝາຢູ່ເຮືອນມາລ້ຽງ ແຕ່ວ່າໝາຫັ້ນມີ ມີແຕ່ໂຕແມ່ ຊະນີຢາກໄດ້ໂຕຜູ້ເນາະ ຢາກໄດ້ໂຕດຽວ ຢາກລ້ຽງໂຕດຽວ ແລ້ວແບບບໍ່ໃຫ້ມັນເກີດລູກຫັ້ນນະ ຢາກລ້ຽງແຕ່ໂຕດຽວ ໂຕດຽວພໍຊີ້ນະ ເຮົາບໍ່ຢາກຟັກຢາກຄຸມ ບໍ່ຢາກອີ່ຫຍັງໃຫ້ມັນ ຢາກລ້ຽງໂຕຜູ້ນ້ອຍ ໂຕຜູ້ດຽວ ແຕ່ວ່າໝາຈະເປັນຕາໜ້າຮັກເອົາແທ້ວ່າ ເປັນຕາແພງຂະໜາດທຸກຄົນ ເປັນໝາໂຕຕຸ້ຍໆ ດຳໆເນາະ ຂົນດຳໆ ຕຸ້ຍໆ ແບບເບິ່ງຄືບໍ່ຄືໝາຫັ້ນນະ ຄືໂຕໝີ. ຊະນີຊິເອົາມາລ້ຽງ ເພິ່ນວ່າ ອຸ້ຍ ມັນຄາຢູ່ ເພິ່ນວ່າມັນເປັນໂຕແມ່ຫັ້ນນະ ກໍເລີຍວ່າອົດທຳໃຈ. ມັກໝາ ແຕ່ກໍບໍ່ເຖິງຂັ້ນທີ່ຊິແບບວ່າ ໝາຕ້ອງແບບວ່າມານອນຫຼິ້ນຫ້ອງດຽວກັບຄົນແບບນີ້ ກໍບໍ່ແມ່ນ. ມັກ ແຕ່ວ່າໃຫ້ມັນຢູ່ໃນຂອບເຂດເນາະ ໝາກໍຢູ່ສ່ວນໝາ ຄົນກໍຢູ່ສ່ວນຄົນຫັ້ນນະ. ມັກລ້ຽງ ແຕ່ກໍບໍ່ມັກແບບວ່າເອົາມານັ່ງມານອນນຳຫັ້ນນະ ແບບວ່າໝາມັນຈະມີກິ່ນສະເພາະຂອງມັນເນາະ ເຖິງເຮົາຊິອາບນ້ຳ ເຖິງຊິອີ່ຫຍັງກໍຢ່າ ແຕ່ວ່າມັນຍັງມີກິ່ນຫັ້ນນະ. ຍັງທຳໃຈຈຸດນີ້ຍັງບໍ່ໄດ້ຫັ້ນ ຍັງກອດຍັງຫອມ ແບບປະເພດແບບວ່າເອົາມານອນຫຼິ້ນນຳຫັ້ນຍັງບໍ່ໄດ້ເທື່ອ. ແຕ່ວ່າເລື່ອງຮັກນີ້ຮັກ ເກືອເຂົ້າເກືອນ້ຳ ພາໄປຈູງຫຼິ້ນບ່ອນຫັ້ນບ່ອນນີ້ ອາບນ້ຳໃຫ້ໄດ້ ເກືອເຂົ້າໃຫ້ໄດ້ຊີ້ນະ. ແຕ່ກໍບໍ່ແມ່ນວ່າແບບວ່າມາໃຊ້ຊີວິດກັບຄົນແບບນີ້ ຍັງບໍ່ແມ່ນ ຍັງບໍ່ໄດ້ເຖິງຂັ້ນນັ້ນ. ກໍຖືວ່າຮັກ ຮັກຂັ້ນເລີ່ມຕົ້ນບໍ ເຮົາບໍ່ເຂົ້າໃຈ ກໍບໍ່ຮູ້ວ່າຮັກແບບໃດເນາະ. ແຕ່ວ່າບາງຄົນເພິ່ນຈະລ້ຽງຢູ່ໃນເຮືອນເລີຍເດ້ ບາງຄົນນະ ລ້ຽງຢູ່ໃນເຮືອນ ກິນເຂົ້າແລ້ວປ້ອນໝາໄປນຳ. ໂອ້ ບໍ່ໄດ້ ບໍ່ໄດ້ແບບນັ້ນ. ເອົາໄຂ່ມາຊຸດນີ້ ຖືວ່າແບບວ່າຂາຍອອກໄວຢູ່ເດ້ທຸກຄົນ. ເຮົາເປັນແມ່ຄ້າໃໝ່ເນາະ ໄດ້ຂາຍຊ່ຳນີ້ຖືວ່າດີຫຼາຍແລ້ວເນາະ. ທຳອິດຫັ້ນເພິ່ນຊື້ໄປກິນກ່ອນນະ ເພິ່ນຊື້ໄປກິນແຜງໜຶ່ງ ເພິ່ນໜ້າຈະຄິດວ່າ ແບບເພິ່ນສັ່ງນຳ ໜ້າຈະ ມັນໜ້າຈະສົດເນາະ ເພິ່ນຄິດວ່າໃດ ເພິ່ນວ່າແຊບ ແລ້ວເພິ່ນຊິສັ່ງໄປຕ້ອນພີ່ນ້ອງເພິ່ນແດ່ ແລ້ວກໍຈັດງານຢູ່ເຮືອນແດ່ ຢາຍກັນ ເພິ່ນວ່າ ພີ່ນ້ອງມາແບບວ່າບໍ່ໄດ້ເອົາອີ່ຫຍັງຢາຍເນາະ ອີກຢ່າງກໍເລີຍວ່າເປັນລ້ຽງ ກິນລ້ຽງປີໃໝ່ຊີ້ນະ ມັນເປັນຄວາມເຊື່ອຂອງເພິ່ນ ເອົາໄຂ່ໃຫ້ ຕາມວ່າເປັນຂອງຂວັນປີໃໝ່ແບບນີ້ນະ ເອົາໃຫ້ອັນພີ່ນ້ອງແດ່ ແລ້ວກະເອົາແບ່ງກິນຢູ່ຫັ້ນແດ່ ເພິ່ນວ່າເພິ່ນເຮັດສະຫຼັດ ໜ້າຈະຄິດວ່າແບບວ່າເອົາໄຂ່ໃຫ້ເນາະ ເຮັດຫຍັງມັນກະງ່າຍ ມັນກະແບບວ່າ ຄິດວ່າຊັ້ນ ໄຂ່ມັນບົ່ງບອກເຖິງອີ່ຫຍັງ ຊັ້ນນີ້ກະບໍ່ຮູ້. ເພິ່ນເອົາກ້ວຍໃຫ້ ກ້ວຍກະເຮັດຫຍັງກະກ້ວຍໆ ເອົາໄຂ່ໃຫ້ມັນກະຊິງ່າຍຄືປອກໄຂ່ແບບນີ້ຫວາ ໜ້າຈະປະມານນີ້ແຫຼະ ເພິ່ນຈຶ່ງວ່າຊິເອົາໄປໃຫ້ພີ່ນ້ອງເພິ່ນ ແຕ່ກະຂອບໃຈເພິ່ນໄດ໋ທີ່ເພິ່ນມາອຸດໜູນຊັ້ນນີ້ເນາະ. ອາທິດນີ້ກະ ຖ້າໄລ່ສະເລ່ຍແລ້ວກະ 40 ກວ່າແຜງໄດ໋ທີ່ສະເລ່ຍຂາຍ. ສຳລັບແມ່ຄ້າມືໃໝ່ກໍຖືວ່າດີໃຈຫຼາຍແລ້ວ. ຂາຍໂຕນີ້ເບິດແລ້ວ ມື້ວັນທິດກໍໜ້າຈະເຈີຢູ່ສວນໂຕຍູອີກແລ້ວທຸກຄົນ. ໄປເອົາໄຂ່ຄືເກົ່າຄືເດີມ. ພົ້ນຊ່ວງນີ້ໄປພຸ້ນແຫຼະ ຕົ້ນເດືອນ 2 ເຮົາໜ້າຈະເຫັນອີ່ຫຍັງໃໝ່ໆເນາະ ເພາະວ່າຫຼາຍຢ່າງຢູ່ທີ່ສະນີຊິເຮັດເນາະ ຢ້ານທຸກຄົນເບື່ອ ຢ້ານທຸກຄົນເບື່ອ ຍາມໃດກໍອີ່ຫຍັງເກົ່າໆເນາະ ນັ່ງຢູ່ແຕ່ບ່ອນເກົ່າ ແພັກໄຂ່ ເກັບໄຂ່ໃສ່ຖົງແບບນີ້ເນາະ. ແຕ່ກະ ມັນກະເປັນຊີວິດປະຈຳວັນ ຖືວ່າເປັນວຽກໃໝ່ຂອງສະນີຊະ. ປົກກະຕິຊ່ຳນີ້ກະບໍ່ໄດ້ເຮັດຫຍັງ ກະມີແຕ່ຫຼິ້ນໂທລະສັບ ມີຫຍັງຫັ້ນນະ ກະຖືວ່າໃຊ້ເວລາວ່າງໃຫ້ເປັນປະໂຫຍດເນາະ ແຖມໄດ້ເງິນພ້ອມ ແບບນີ້ທຸກຄົນ. ສ ສຳລັບຄລິບນີ້ແມ່ນຄລິບທີ່ມາຖ່າຍການແພັກໄຂ່ ຫຼືວ່າການກຽມໄຂ່ຊິສົ່ງລູກຄ້າຂອງຊັນນີໃຫ້ທຸກຄົນເບິ່ງເນາະ ຊິກາຍເປັນຣູທີນແລ້ວແຫຼະ ຊິກາຍເປັນຊີວິດປະຈຳວັນຂອງຊັນນີໄປແລ້ວເນາະ ກໍຄືວ່າ ສຳລັບຄລິບນີ້ຊັນນີກໍຊິມາຖ່າຍໃຫ້ເບິ່ງເທົ່ານີ້ເນາະ. ສຳລັບຄົນທີ່ເຂົ້າມາແລະຍັງບໍ່ໄດ້ກົດຕິດຕາມ ກໍຝາກກົດຕິດຕາມຊັນນີແດ່ເນາະ ຝາກເປັນກຳລັງໃຈໃນການເຮັດຄລິບແດ່ເຈົ້າ. ສຳລັບຄລິບນີ້ເນາະ ກໍຂໍຈົບພຽງເທົ່ານີ້. ໃຜທີ່ມັກກໍຢ່າລືມກົດໄລ້ ກົດແຊ ກົດຊັບສະໄຄຣບ໌ໃຫ້ຊັນນີເດີ ເພື່ອເປັນກຳລັງໃຈໃນການເຮັດຄລິບເນາະ ແລ້ວກໍເປັນກຳລັງໃຈໃຫ້ແມ່ຄ້າຂາຍໄຂ່ຄົນນີ້ເນາະ. ສຳລັບຄລິບນີ້ຊັນນີຂໍໂຕລາໄປກ່ອນເນາະ ຢ່າລືມກົດໄລ້ ກົດແຊ ກົດຊັບສະໄຄຣບ໌ໃຫ້ແດ່ເດີທຸກຄົນ. ບາຍບາຍ ສະບາຍດີ.